ສະບາຍດີພີ່ນ້ອງ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີ ພໍ້ກັນອີກແລ້ວພີ່ນ້ອງກັບຄລິບນີ້ເນາະ ຢູ່ທີ່ເຮືອນຢູ່ແຄມທົ່ງນາອີກແລ້ວເດີພີ່ນ້ອງ. ມື້ນີ້ພາພີ່ນ້ອງມາເບິ່ງເນາະ ການກະກຽມງານບຸນ ທີ່ຈະຈັດຂຶ້ນໃນມື້ວັນທີ 4 ວັນທີ 5 ກຸມພາ 2026 ເນາະ ທີ່ເຮົາໄດ້ແຈ້ງໄປໃນຄລິບກ່ອນເນາະ ຄລິບກ່ອນ ໃນມື້ກ່ອນເຮົາໄດ້ມາກະກຽມເນາະ ມື້ນີ້ກໍໄດ້ມາກະກຽມອີກພີ່ນ້ອງ ແຕ່ວ່າມື້ນັ້ນກໍຍັງບໍ່ທັນໄດ້ຕົບແຕ່ງອີ່ຫຍັງຫຼາຍ ແຕ່ຊິພາພີ່ນ້ອງຂຶ້ນໄປເບິ່ງສະຖານທີ່ຂ້າງເທິງ ທີ່ວ່າຄູບາເພິ່ນໄດ້ພາເອື້ອຍພານ້ອງໄດ້ຕົບແຕ່ງສະຖານທີ່ ເພື່ອກະກຽມງານບຸນ ແລ້ວກະບຸນເຮືອນ ແລ້ວກະເຮັດບຸນຜ້າປ່າແຫ່ໄປວັດເນາະ. ໄປ ຂຶ້ນໄປພ້ອມກັນເດີພີ່ນ້ອງ ໄປ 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 ຂຶ້ນໄປພ້ອມກັນເດີພີ່ນ້ອງເດີ. ຄັນໄດເພິ່ນໄດ້ຕົບແຕ່ງດອກໄມ້ດອກຕອກຄັກແນ່. ໂອ້ ນີ້ເດ້ພີ່ນ້ອງ ມື້ນັ້ນເຮົາໄດ້ແຈ້ງວ່າເພິ່ນຊິປູພົມເນາະ ແຕ່ວ່າມື້ນັ້ນຍັງບໍ່ທັນໄດ້ປູເນາະ. ມື້ນີ້ເພິ່ນກໍໄດ້ປູພົມຮຽບຮ້ອຍແລ້ວພີ່ນ້ອງ ເພິ່ນກໍເລີຍຕົບແຕ່ງຈົບງາມພີ່ນ້ອງ ມີດອກໄມ້ດອກຕອກ. ສະຖານທີ່ເພິ່ນຊິໄດ້ຕັ້ງກອງບຸນ ກອງບຸນ ບຸນເພິ່ນເຮັດຢູ່ນີ້ລະ ເພິ່ນຊິມີບຸນຜ້າປ່າແດ່ ຜ້າປ່າສາມັກຄີ ຂອງພີ່ນ້ອງເຮົານີ້ແຫຼະ ເພິ່ນຊິແຫ່ໄປວັດບ້ານເວີນແຄນເນາະ. ນີ້ກໍແມ່ນສະຖານທີ່ທີ່ເພິ່ນກະກຽມໄວ້ ກັບເຄື່ອງກອງບຸນທີ່ວ່າຊິມາຕັ້ງຢູ່ນີ້ລະ. ນີ້ເພິ່ນກະເອົາເຕັນມາຄັກແນ່ພີ່ນ້ອງ ເພິ່ນເອົາເຕັນຂຶ້ນມາກາງຢູ່ເທິງນີ້ສອງດ່າງເນາະ ເພື່ອວ່າໃຫ້ມັນມີຮົ່ມຫັ້ນລະພີ່ນ້ອງເອີຍ. ເຮົາຊິຕົກແຕ່ງກອງບຸນຢູ່ທີ່ນີ້ເນາະ. ສະຖານທີ່ວິວທີ່ສວຍງາມ ບັນຍາກາດເຢັນໆຢູ່ເທິງ. ນີ້ບັນຍາກາດກໍຢູ່ແຄມທົ່ງໄຮ່ທົ່ງນາເນາະ. ດຽວເຮົາໄປເບິ່ງເບື້ອງນັ້ນເນາະ ສະຖານທີ່ທີ່ເພິ່ນຊິຕັ້ງໝໍລຳເລື່ອງ ເພິ່ນກໍຊິຕັ້ງຢູ່ເບື້ອງນີ້ລະພີ່ນ້ອງເອີຍ. ໝໍລຳເລື່ອງ ວົງສາຍສຳພັນບັນເທີງສິນ ເພິ່ນຈ້າງເຂົ້າມາໃຫ້ພີ່ໃຫ້ນ້ອງຊາວບ້ານເຮົາ ແລະກະຊາວເມືອງມົນດາປະໂມກ ໄດ້ມາຮ່ວມເບິ່ງຮ່ວມຊົມນຳກັນເນາະ. ພີ່ນ້ອງທີ່ຢູ່ໃກ້ຢູ່ໄກເນາະ ຖ້າໃຜສະດວກກໍເຊີນມາຮ່ວມເອົາບຸນນຳກັນເດີພີ່ນ້ອງເດີ. ມາຮ່ວມເບິ່ງໝໍລຳເລື່ອງ ພາລູກພາຫຼານ ພາພໍ່ພາແມ່ມາເບິ່ງໝໍລຳເລື່ອງຢູ່ທີ່ບ້ານກ້ວຍເນາະ ບ້ານກ້ວຍ ເມືອງມຸນລະປະໂມກ ແຂວງຈຳປາສັກ ຄຸ້ມນາລັອກເຮົານີ້ລະ. ເອົາ ສຳລັບຄລິບນີ້ກໍຊິຈົບໃຫ້ພີ່ໃຫ້ນ້ອງເບິ່ງພຽງສ່ຳນີ້ກ່ອນເດີພີ່ນ້ອງເດີ. ແຕ່ວ່າຊາມຮອດມື້ງານບຸນເນາະ ເຮົາກໍຊິໄດ້ຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງອີກຢູ່. ຝາກຕິດຕາມແດ່ເດີພີ່ນ້ອງເດີ ວ່າງານບຸນຂອງເຮົາຊິຄຶກຄື້ນມ່ວນຊື່ນສ່ຳໃດ. ເອົາ ພົບກັນໃໝ່ຄລິບໜ້າພີ່ນ້ອງ ບາຍບາຍ.